ບອກເອົາແດ່ ເອົາໄປຂາຍກິນ. ເລື່ອງຜູ້ໃຫຍ່ເພິ່ນກໍເພິ່ນເຮັດກອງບຸນກອງທານ ເຮົາກໍ ອັນນີ້ກໍຍົກເວັ້ນອອກມາ ຂາຍກິນ ໄດ້ ມັນກໍສາທຸແລ້ວ ໄດ້ ທຳຂໍໄດ້ໄໝ ທຳຢູ່ສະຫະລັດອາເມລິກາ. ລູກເຈົ້າກໍຮູ້ຢູ່ ເຂົາ ເພິ່ນບໍ່ໃຫ້ເທົ່າໃດ ເຈົ້າຮູ້ ຢ້ານເຈົ້າເອົາເງິນໄປຊື້ເຫຼົ້າ. ບໍ່ ເງິນເຮົາກໍມີຊື້ເຫຼົ້າ ເຂົາຢາກແລ້ວບໍ່ ຍາກເປັນເລື່ອງເຫຼົ້າ. ຂ້ອຍເຂົ້າໃຈວ່າ ສົມມຸດວ່າເພິ່ນ ຄັນເຈົ້າຮູ້ເນາະ ຢ້ານເຈົ້ານະ ເຮົາຊິລະບາຍອາລົມເຮົາ ໂວຍວາຍ ເອົາເງິນໄປ ຢາກໄດ້ ທັງທີ່ບໍ່ແມ່ນບໍ່? ບໍ່ມີ ບໍ່ຢາກໄດ້ເນາະ. ລູກເຮົາ ເຮົາກໍເອົາເງິນໃຫ້ ລູກເຮົາ ເຮົາກໍເອົາເງິນໃຫ້ອີກ. ອັນນີ້ເຮົາກໍຂໍໂທດນຳ FC ເດີ ແຕ່ລະຄົນ FC ເຈົ້າ ແລ້ວກໍ FC ບ່າວວຽງ. ອັນນີ້ກໍຂໍໂທດ ຄັນວ່າດ່າກໍຢາກດ່າ ດ່າໂລດ ດ່າພໍ່ນ້ອງໝາຍ ດ່າໂລດ. ອັນນີ້ກໍຍອມຮັບສາລະພາບທຸກສິ່ງທຸກຢ່າງ ຍອມຮັບສາລະພາບວ່ານ້ອຍໃຈ. ເປີດພາບຂຶ້ນກໍໄດ້ ມາຫາພໍ່ນ້ອງໝາຍ ມາຢ້ຽມຢາມເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດເລື່ອງລາວ ແຈກທາງແມ່ແລ້ວ ແລ້ວເພິ່ນມີຄວາມຄິດເຫັນຈັ່ງໃດ ເພິ່ນເປັນຈັ່ງໃດພີ່ນ້ອງເອີຍ ເລື່ອງເງິນເລື່ອງຄຳ ເລື່ອງຕ່າງໆ ພີ່ນ້ອງ ເພິ່ນເປັນຈັ່ງໃດ ຄືວ່າເພິ່ນບໍ່ພໍໃຈ ທີ່ບໍ່ໄດ້ຮັບຮູ້ເລື່ອງເງິນ. ໂອ້ ຜັກກະໄດ້ແຫ້ງຫ່ຽວພີ່ນ້ອງເອີຍ ເອົາມາຕອນທ່ຽງໆ ບ່າຍໆ ພີ່ນ້ອງເອີຍ. ໂອ້ ທີ່ດິນດອນຕອນຫຍ້າ ທ່ານໝໍເພິ່ນກໍວ່າຍ່າງມາຢ້ຽມ ເພິ່ນຜື່ນເພິ່ນຈື່ນ ດີໃຈໄດ້ທີ່ດິນແລ້ວ ພັດລົດລົ້ມ ໄດ້ຊົມທີ່ດິນແຄ່ຄືນດຽວພີ່ນ້ອງ ແລ້ວກໍລົດລົ້ມ ແລ້ວເພິ່ນກໍບໍ່ໄດ້ເຫັນເລີຍ ທີ່ດິນກໍໄດ້ ເພິ່ນທາງແປນຈົນເດີນພີ່ນ້ອງເອີຍ. ໄປເບິ່ງ ໃຜນ້ອຢູ່ເຮືອນນີ້ ນ້ອງໝາຍບໍ່ຢູ່ ຄືວ່າງຽບເຫງົາແທ້ເຮືອນນີ້. ປາດໂທ້ ນອນອັນນີ້ ປານນັ້ນບອກໃຫ້ຂ້ອຍແວ່ມາຢ້ຽມ ນອນທັງລູກບາດນີ້. ໂອ້ໂຫ ມາ ລູກຊາຍກໍຫຼັບ. ໂອ້ ເອົາ ສະບາຍດີພໍ່ ສະບາຍດີ. ປານນັ້ນບອກໃຫ້ຂ້ອຍມາຫຼິ້ນນຳແລ້ວພັດມາ ພັດບໍ່ ຖາມຫາຢູ່. ຮະ? ຖາມຫາເຈົ້າຢູ່. ມາພັດບໍ່ລຸກນຳບໍ່ເດັ່ນນະ. ໂອ້ ລຸກຢູ່ດອກ. ເບິ່ງຂ້ອຍຈັບເປັນໜ້າມາທາງນີ້ ມັນຍ້ອນແສງ. ໄດ້ລະ ຫັນໜ້າມາພີ້ ມັນຍ້ອນແສງນະ. ແຕ່ງຫຼໍ່ກ່ອນບໍ່? ມີການແຕ່ງຫຼໍ່ກ່ອນ. ຢ່າປຸກ ມັນກໍນອນຊັ້ນແລ້ວ. ຢ່າປຸກ ໂອ້ຍ ຕາຍ ຢ່າປຸກ. ອັນນັ້ນ ຮະ? ມັນນອນແລ້ວ ມັນນອນແບບນີ້ ນັ້ນແຫຼະ ຈັ່ງວ່ານະ ຢ່າປຸກ. ນອນ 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 ມັນເປັນແບບນີ້ ນອນພື້ນຕຽງ ມັນເມື່ອຍນີ້ແຫຼະ ມັນນອນແບບນີ້. ໂອ້ຍ ຕາຍລູກ ບໍ່ປຸກເດ້ ມັນໄຫ້ເດ້. ບໍ່ໄຫ້ ຫານອນກີ້ນອນ. ບໍ່ໄຫ້ນະ. ບໍ່ໄດ້ຕີຜ້າບໍ່ດຽວນີ້? ຍັງບໍ່ໄດ້ຕີເລີຍ. ຫື ຍັງບໍ່ມີເວລາບໍ່? ບໍ່ມີເວລາ. ອໍ ເນາະ ຜ່ານພົ້ນໄປດ້ວຍດີບໍ່ງານ? ຫຼືວ່າໃດ? ຮຽບຮ້ອຍແລ້ວ. ໂອ້ ກ້ອງຂ້ອຍລົ້ມ ຕຽງຫັກເລີຍ. ໄວ້ມານັ່ງ ຂ້ອຍມານັ່ງລະຕຽງຫັກ. ນ້ຳໜັກໂຕມັນໂພດ. ບໍ່ ນ້ຳໜັກຂ້ອຍກະ 50 ໂລບໍ່? 30. ຄືນີ້ຂ້ອຍກໍໄປຫຼິ້ນຢູ່. ໄປຫຼິ້ນຢູ່ໃສ? ເຮືອນທ່ານໝໍ. ໄປຫຼິ້ນນຳທ່ານໝໍບໍ່? ນັ່ງໄດ້ບາດນີ້ ມັນຫັກແລ້ວເນາະ. ນັ່ງແລ້ວແຫຼະ ມັນຫັກແລ້ວເນາະ. ບໍ່ໄດ້ລາບຕີນຄົນນ້ອຍບໍ່? ບໍ່ ລາບລື່ນດີເນາະ. ງານການ ເຈົ້ານອນກັບໃຜຢູ່ພີ້? ນອນກັບລູກແລ້ວ. ຈັກຄົນຢູ່ພີ້? ນ້ອງເທ ນ້ອງນ້ຳ ແລ້ວກໍບັກອັນນີ້ ນ້ອງໝາຍນອນ. ມື້ຄືນນີ້ມັນນອນພຸ້ນ ຄືນນອນພຸ້ນ. ນອນເອງ. ອໍ ນອນເອື້ອຍຄືນ. ແມ່ນຫຍັງຊະອັນນີ້? ໂອ້ຍ ເຫຼົ້າກໍຊື້ມາແຕ່ເຫິງ. ຖິ້ມ ສ່ຽງໄວ້ເນາະ. ເຫຼົ້າກໍຊື້ມາແຕ່ເຫິງ. ເປັນໄດເລື່ອງອັນ ເງິນຄຳກຳແກ້ວໄດ້ຫຼາຍປານໃດ? ໂອ້ຍ ມັນບໍ່ພໍ. ຮະ? ບໍ່ເຫັນຈັກກີບ. ບໍ່ເຫັນຈັກກີບວ່າໃດ ກໍເວົ້າພື້ນຍອດເງິນຍອດຄຳຫັ້ນແລ້ວ ມັນໄດ້ຫຼາຍປານໃດຫັ້ນນະ. ຍອດເງິນເຮົາກໍບໍ່ຮູ້ນຳ. ເປັນໄດຄືວ່າແນວນັ້ນພໍ່? ບໍ່ຈັກ ມີເຂົາໂມ້ເຂົາທ່າ ເຂົາບໍ່ຈັກ. ເງິນໂມ້ ເຈົ້າບໍ່ໄດ້ຮູ້ຈັກເລີຍ ບໍ່ໄດ້ຈັກກີບ? ບໍ່ໄດ້ ບໍ່ຈັກ. ນ້ອງໝາຍຊິຮູ້ຢູ່ດອກເນາະ. ໂອ້ ຮູ້ແຫຼະ ມື້ເຊົ້ານີ້ພໍດີພໍ່ນ້ອງເພໄປເອົາເຂົ້າເພິ່ນ ເຂົ້າໂມ້ເຂົ້າທ່າ ເອົາມາໄວ້ກິນ ຄັນມັນໝົດແລ້ວກໍຊິຊື້. ບອກນ້ອງເພໄປເອົາເຂົ້າເຊົ້າ ເຂົ້າໂມ້ເຂົ້າທ່ານະ ຊອກໜຶ່ງພຸ້ນແຫຼະ ຊອກປາຍ ເອົາມາໜ້ອຍດຽວເນາະ ບໍ່ໄດ້ເອົາຫຼາຍເນາະ ເພາະວ່າເຂົ້າກໍຍັງຢູ່. ເຂົ້າກິນນະວະ? ພໍ່ ເຮັດຈັ່ງໃດເປັນພໍ່ເຮືອນພໍ່ຊານ ຈັ່ງວ່າບໍ່ຮູ້ກ່ຽວກັບບໍລິຫານໃນການງານ ເຈົ້າຮູ້ສຶກຈັ່ງໃດກັບເລື່ອງນີ້? ເຮົາກໍບໍ່ຈັກແລ້ວ ບໍ່ຈັກແລ້ວ ເຂົາເພິ່ນເປັນຜູ້ເຮັດ. ອໍ ຜູ້ໃຫຍ່ເພິ່ນເຮັດໃຫ້ ເພິ່ນຜູ້ໃຫຍ່ ເຮົາກໍຂອບໃຈນຳເພິ່ນແລ້ວ. ອໍ ອັນເລື່ອງເງິນໂມ້ທ່າກັບທາງຊ່າງແກ້ວເພິ່ນເປັນຜູ້ຮັບ ເປັນຜູ້ຮັບອັນນີ້ ເຮົາກໍບໍ່ຈັກ. ອໍ ເລື່ອງເງິນນະ ບໍ່ຈັກ. ເລື່ອງເງິນຄົນມາໂມ້ ແລ້ວລຸງແກ້ວເປັນຜູ້ດູແລ. ເອີ ກັບເມຍເພິ່ນ. ອໍ ເຮົາບໍ່ຈັກ ຈັກເຂົາໄດ້ເທົ່າໃດບໍ່ຈັກ. ໃຊ້ຈ່າຍໃນ ມີແຕ່ເຂົ້າສານ ແລ້ວເຂົາວ່າເຂົ້າສານກໍມີຢູ່ ເຂົ້າສານນັ້ນຊອບໜຶ່ງ ເຂົ້າສານທີ່ເຂົາມາໂມ້ມາທ່ານແຫຼະ ເຂົ້າສານຕົວອື່ນບໍ່ຈັກ. ອັນນັ້ນເຂົ້າສານຕົວນັ້ນກໍບ່າວວຽງເພິ່ນຊື້ມາວານ ມື້ນັ້ນເພິ່ນຊື້ມາສອງຊອບ ຊື້ມາມ່າມາຫຍັງໃຫ້ໝູ່ກິນ. ອັນນີ້ກໍເຂົ້າ ຕົວນີ້ກໍເຂົ້າ ເຂົ້າໂມ້ເຂົ້າທ່ານ ເຮົາ ມື້ເຊົ້ານີ້ເຮົາລູກໄປເອົາ ນ້ອງເພໄປເອົາ ເອົາບໍ່ໝົດເນາະ ເຮົາເອົາຄູ່ໜຶ່ງປານນັ້ນແຫຼະ ຄູ່ບໍ່ສູງ. ເປັນແບບນີ້ບໍ່ພໍ່? ເຈົ້າກິນເຫຼົ້າເມົາແລ້ວເພິ່ນບໍ່ໃຫ້ດູແລງານແບບນີ້ບໍ່? ຫຼືບໍ່ໄດ້ເມົາບໍ່? ໂອ້ ເຮົາຮູ້ຈັກ ຄືເຮົາກໍຮູ້ຈັກ. ເຈົ້າຮູ້ຈັກ 50 ຢູ່ບໍ່? ເຮົາຄຽດ ເຮົາຄຽດແຕ່ວ່າບໍ່ບອກເຮົາ. ຄຽດທີ່ບໍ່ບອກ? ບໍ່ບອກ. ບໍ່ບອກເລື່ອງໃດນະ? ເງິນເຂົາໂມ້ເຂົາທ່ານບໍ່ບອກເຮົາ ເຮົາເປັນຜົວເດ້. ເຈົ້າເປັນຜົວ? ເຮົາເປັນຜົວ ເປັນພໍ່ນ້ອງໝາຍ ເວົ້າງ່າຍໆຊະ. ເຮົາເປັນຜົວ ເຮົາພໍ່ນ້ອງໝາຍ ແລ້ວກະເຂົາບໍ່ເວົ້ານຳເຮົາ ມີແຕ່ວ່າເປັນໜີ້ ໜີ້ຫຍັງ ຄືຫຼາຍແທ້ໜີ້ນະ. ເຮົາກໍແມ່ນຢູ່ດອກ ໝູ່ເຮັດນຳເຮົາກໍບໍ່ຮູ້ ບໍ່ຮູ້ຈັກ ເງິນຄຳເຮົາກໍ ຖ້າເຮົາ 10 ພັນ ເຮົາກໍຍັງດີໃຈນະ 10 ພັນກີບ ກໍໄດ້ບອກເຮົານີ້ ບໍ່ບອກເຮົານີ້ ເຮົາ ແຕ່ວ່າພໍ່ກໍບໍ່ໄດ້ຢາກໄດ້ບໍ່ ຄວາມໝາຍນະ? ບໍ່ ເຮົາບໍ່ຢາກໄດ້ ຢາກຮູ້ຊື່ໆ ຢາກຮູ້ຈັກ ຢາກຮູ້ຈັກເລື່ອງເຫດຜົນຂອງມັນນີ້ ມັນຄືບໍ່ບອກເຮົາ ໄດ້ເອົາເຮົາໄປຂາຍກິນນີ້ ເຮົາຮູ້ເລື່ອງອັນນີ້ກະ ເຮົາກະ ທັງພໍ່ທັງແມ່ ທັງຢູ່ສະຫະລັດອາເມລິກາ ເຮົາກະ ເພິ່ນເປັນຜູ້ເຮັດໃຫ້ເຮົາກະ ເຮົາກໍດີໃຈນຳເພິ່ນ ເພິ່ນເປັນຜູ້ສ້າງກອງບຸນກອງມາ ເຮົາກະສາທຸສາທານແຫຼະ. ຂໍໃຫ້ເພິ່ນຢູ່ດີມີແຮງ ທັງພໍ່ແລະແມ່. ຂ້ອຍເຂົ້າໃຈແລ້ວນະ ເວົ້າງ່າຍໆນະ ໃນຖານະທີ່ເຈົ້າເປັນພໍ່ ແລ້ວເຈົ້າກໍຢາກຮັບຮູ້ ຢາກຮູ້ຈັກ ເຂົາບໍ່ບອກເຮົານີ້ນະ ເຮົາມາຄຽດໂຕນີ້. ເຈົ້າລະຄິດວ່າເຈົ້ານະບໍ່ມີຕົວຕົນຢູ່ໃນໂລກ. ແບບໝູ່ບໍ່ບອກເຮົານະ ໝູ່ບໍ່ບອກເຮົາ ຫາກໂຕທີ່ເພິ່ນເຮັດ ທັງພໍ່ແລະແມ່ເພິ່ນກະເຮັດ ອັນກອງບຸນກອງທານນີ້ກະ ເລື່ອງເພິ່ນເຮັດນີ້ກະ ເຮົາກະດີໃຈນຳເພິ່ນ. ເຮົາມາສົນໃຈນຳໂຕນີ້ນະ ໂຕທີ່ເງິນເຂົາໂມ້ເຂົາທານ ເຂົາຄືບໍ່ບອກເຮົາແດ່ ມີແຕ່ຕັດເຮົາຢ່າງດຽວເລີຍ. ແມ່ນເຂົາຢ້ານເຈົ້າເອົາໄປຊື້ເຫຼົ້າບໍ່? ບໍ່ ເງິນເຮົາກໍມີ ເງິນເຮົາກໍຈົກເອົາມາຢູ່ ເງິນນະ. ເຈົ້ານະບໍ່ໄດ້ຢາກເອົາໄປຊື້ຫຍັງ ບໍ່ ພຽງແຕ່ຢາກຮູ້ວ່າມັນ ຢາກຮູ້ ໄດ້ເທົ່າໃດເທົ່າໃດ ຢາກຮູ້ຈັກ ບອກເຮົາເລີຍກວ່າ. ເຈົ້າຄືບໍ່ຖາມນ້ອງໝາຍຊະ? ອັນນັ້ນກໍ ມັນກໍ ລູກເຮົາມັນກໍແບບນັ້ນແຫຼະ. ລາວກໍບໍ່ກ້າຖາມເຈົ້າ ມັນກໍ ມັນບໍ່ກ້າໄດ໋ ເພາະວ່າງານໝູ່ ໝູ່ຊ່ອຍເນາະ ໝູ່ເປັນຜູ້ເຮັດ ໝູ່ຊ່ອຍ ມັນກໍເວົ້າຫຼາຍ ມັນກໍເວົ້າບໍ່ໄດ້ ລູກຂ້ອຍກໍ ລູກຂ້ອຍນິໄສແບບນີ້ ມັນມີແຕ່ຮ້າຍພໍ່ ຮະ ບໍ່ເປັນຫຍັງພໍ່ ມີແຕ່ວ່າ ຂໍພຽງແຕ່ມັນແລ້ວມັນທົ່ວ ສາທຸ ຍໍມື ສາທຸ ເຮົາກໍ ຜູ້ໃຫຍ່ເພິ່ນເຮັດໃຫ້ແລ້ວກໍ ເຮົາກໍດີໃຈນຳເພິ່ນ ທັງພໍ່ແລະແມ່ ທັງຢູ່ທັງສະຫະລັດອາເມລິກາພຸ້ນ ຫຼືວ່າຢູ່ FC ເຈົ້າຄືກັນ ເຂົາໂອນເງິນໂອນຄຳມາເຮັດຫັ້ນເຮັດນີ້ນຳບ່າວວຽງ ຂ້ອຍກໍດີໃຈນຳ. ຂ້ອຍກໍແບບນີ້ແຫຼະ ເຂົາດ່າຂ້ອຍອຶດທຶດໜຶ່ງເນາະ. ເຂົາດ່າເຈົ້າເລື່ອງໃດ? ດ່າຂ້ອຍ ດ່າຂ້ອຍກິນເຫຼົ້າ. ແລ້ວລະກິນເຫຼົ້າ ແລ້ວກິນເຫຼົ້າຍ້ອນຄຽດບໍ? ຂ້ອຍຄຽດ ຂ້ອຍກິນ ຂ້ອຍຢາກ ຂ້ອຍບໍ່ໄດ້ຜິດໃຜດອກ. ພໍ່ແມ່ເຮັດບຸນເຮັດທານແຈກເມຍ ຂ້ອຍກໍດີໃຈນຳເລີຍ ຂ້ອຍກໍດີໃຈນຳພໍ່ແລະແມ່ແຫຼະ ແລ້ວກໍເພື່ອເຮັດຄິດເຫັນນ້ອງໝາຍ. ຂ້ອຍມາຄຽດແບບໂຕນີ້ນະ ຂ້ອຍຄຽດນະ ຂ້ອຍຄຽດໂຕດຽວໂຕນີ້ນະ. ໂຕຢາກຮູ້ເລື່ອງເງິນນະ. ເປັນຫຍັງບໍ່ບອກຂ້ອຍແດ່? ເປັນຫຍັງບໍ່ບອກຂ້ອຍ? ຂ້ອຍກໍຢາກຮູ້ຈັກ. ຄັນບອກແລ້ວ ບອກແລ້ວຂ້ອຍກໍຮູ້ ຂ້ອຍກໍດີໃຈ. ເຈົ້າບໍ່ຢ້ານເອົາບໍ່ເງິນ? ບໍ່ ຂ້ອຍບໍ່ຢາກໄດ້ດອກ. ພຽງແຕ່ຢາກຮູ້ຊື່ໆ. ຂ້ອຍຢາກຮູ້ຊື່ໆ. ໃນງານເມຍຂອງໂຕເອງ ເວົ້າງ່າຍໆຊະ. ໝູ່ເວົ້າໃສ່ເຮົາວ່າ ກັບເຮົາວ່າ ມີແຕ່ໜີ້ ໜີ້ ໜີ້ຫຍັງ ຄືຫຼາຍແທ້ໜີ້ ເຮົາຢາກຮູ້ຈັກ. ໜີ້ຫຍັງກໍບໍ່ບອກບໍ່ກ່າວເຈົ້າບໍ່? ຄັນວ່າມັນບໍ່ພໍເຮົາກໍ ພໍຈົກເງິນເຮົາ ຄັນເຮົາມີເຮົາກໍເອົາໃຫ້ຫັ້ນນະ. ເຮົາຄິດເຫັນໝູ່ຢູ່ ຄືຊ່າງເພິ່ນກໍ ຊ່າງແກ້ວເພິ່ນກໍ ເຮົາກໍໄດ້ນຳເພິ່ນເນາະ ເຂົາເປັນຜູ້ເຕັ້ນຜູ້ແລ່ນ. ເວົ້າງ່າຍໆ ໃນງານໃນຄອບຄົວເຈົ້າ ເຈົ້າກໍຢາກຮູ້ແດ່ເນາະ. ເຮົາຢາກຮູ້ ເຮົາເປັນຜົວ ເຮົາຢາກຮູ້ຈັກ ງານໃນຄອບຄົວໂຕເອງ ວ່າຊັ້ນໄປ. ແມ່ນຢູ່ ຜູ້ອື່ນມາແລ່ນເຕັ້ນໃຫ້ກໍໄດ້. ອັນນີ້ກໍເຮົາກໍ ເຮົາຢາກອອກຄລິບເຈົ້າຢູ່ ເຂົາຖາມຫາເຈົ້າຕັ້ງແຕ່ມື້ວານ. ຍັງອອກຄລິບຂ້ອຍຫັ້ນຫຍັງ? ຂ້ອຍຢາກໃຫ້ເຈົ້າ ຢາກລະບາຍບໍ່? ຢາກລະບາຍອາລົມຂ້ອຍ. ຂ້ອຍໄປຫາທ່ານໝໍ ມື້ຄືນນີ້ຂ້ອຍໄປຫຼິ້ນຢູ່ພຸ້ນ ເດິກພຸ້ນ ຂ້ອຍຈັ່ງມາ. ໄປຫຼິ້ນນຳລາວ ລາວໃຫ້ຂ້ອຍໂຈມ ໃຫ້ໂຈມແມ່ ຂ້ອຍກໍໂຈມ ລາວບອກເອົາລູກ ຂ້ອຍກໍເອົາລູກ. ຢາກອະທິບາຍໃຫ້ FC ຟັງບໍ່? ເອົາເຕັມທີ່ເລີຍ ຖ້າຄວາມຮູ້ສຶກເຈົ້ານີ້ ຢາກອະທິບາຍໃຫ້ FC ຟັງ ໃຫ້ FC ເຂົ້າໃຈວ່າແນວໃດນີ້ ໃນຊີວິດເຈົ້ານີ້. ຂ້ອຍຢາກຮູ້ຈັກ ຂ້ອຍຢາກໃຫ້ຮູ້ ຂ້ອຍຢາກຮູ້ຈັກແບບໂຕນີ້ແຫຼະ ຄືຂ້ອຍເວົ້າຫັ້ນແຫຼະ ຄືບໍ່ບອກຂ້ອຍ. ທັງໆທີ່ງານກໍເປັນງານໃນຄອບຄົວເຈົ້າ. ເຈົ້າ ງານ ແຕ່ວ່າເຂົາຈັດການໃຫ້ ແຕ່ວ່າທາງພໍ່ແລະແມ່ ທາງຢູ່ສະຫະລັດອາເມລິກາເພິ່ນເປັນຜູ້ເຮັດ ເປັນຫຍັງບໍ່ບອກຂ້ອຍແດ່? ເຈົ້າລະນ້ອຍໃຈ. ນ້ອຍ. ອໍ ເວົ້າງ່າຍໆຊະ ເຮັດຊ່ຳເຈົ້ານະ ເຮົາເມື່ອຍ ບໍ່ມີຕົວຕົນ. ຄືວ່າບອກເຮົາໄປຂາຍກິນ ແບບນີ້ເຂົາຄິດ ແບບນີ້ ຄືບໍ່ບອກເຮົາ. ເງິນຄຳເຮົາກໍຊື້ອັນຊື້ນີ້ກໍຊື້ ຂອງຢູ່ຫັ້ນກໍມີຢູ່ ຕູ້ນັ້ນຕູ້ນີ້ມີຢູ່ ແມ່ນເຮົາບໍ່ຈັກ ແມ່ນເຮົາຜີບ້າ. ບໍ່ບອກເຮົາແດ່ ເຮົາໄປຂາຍກິນ. ເລື່ອງຜູ້ໃຫຍ່ເພິ່ນກໍເພິ່ນເຮັດກອງບຸນກອງທານ ເຮົາກໍ ອັນນີ້ກໍຍົກເວັ້ນອອກມາ ຂາຍກິນ. ມັນກໍສາທຸແລ້ວ ເອົາ ໄດ້ ທາງພໍ່ແລະແມ່ ທາງຢູ່ສະຫະລັດອາເມລິກາ. ລູກເຈົ້າກໍຮູ້ຢູ່ ເຂົາ ເພິ່ນບໍ່ໃຫ້ເທົ່າໃດ ເຈົ້າຮູ້ ຢ້ານເຈົ້າເອົາເງິນໄປຊື້ເຫຼົ້າ. ບໍ່ ເງິນເຮົາກໍມີຊື້ເຫຼົ້າ ເຂົາຢາກແລ້ວບໍ່ ຍາກເລື່ອງເຫຼົ້າ. ຂ້ອຍເຂົ້າໃຈວ່າ ສົມມຸດວ່າເພິ່ນ ຄັນເຈົ້າຮູ້ເນາະ ຢ້ານເຈົ້ານະ ເຮົາຊິລະບາຍອາລົມເຮົາ ໂວຍວາຍ ເອົາເງິນໄປໄດ້ ທັງທີ່ບໍ່ແມ່ນບໍ່? ບໍ່ມີ ບໍ່ຢາກໄດ້ເນາະ. ລູກເຮົາ ເຮົາກໍເອົາເງິນໃຫ້ ລູກເຮົາ ເຮົາກໍເອົາເງິນໃຫ້ອີກ. ອັນນີ້ເຮົາກໍຂໍໂທດນຳ FC ເດີ ແຕ່ລະຄົນ FC ເຈົ້າ ແລະ FC ບ່າວວຽງ. ອັນນີ້ກໍຂໍໂທດ ຄັນວ່າດ່າກໍຢາກດ່າ ດ່າໂລດ ດ່າພໍ່ລົງມາດ່າໂລດ. ອັນນີ້ກໍຍອມຮັບສາລະພາບທຸກສິ່ງທຸກຢ່າງ. ຍອມຮັບສາລະພາບວ່ານ້ອຍໃຈ ທີ່ເປັນຫົວໜ້າຄອບຄົວທີ່ໝູ່ບໍ່ນັບຖື ເວົ້າງ່າຍໆຊະເນາະ. ອັນນີ້ກໍທີ່ເພິ່ນເຮັດບຸນເຮັດທານ ທາງຜູ້ໃຫຍ່ເພິ່ນ ທາງຢູ່ທາງສະຫະລັດອາເມລິກາ ເພິ່ນເຮັດໃຫ້ ເຮົາກໍດີໃຈນຳເພິ່ນ ເຮົາກໍ ເວົ້າງ່າຍໆຊະ ພໍ່ນ້ອງໝາຍ ຈາກທີ່ຂ້ອຍສັງເກດແລະເບິ່ງເຈົ້ານີ້ ເຈົ້ານ້ອຍໃຈ ແລະ ໝູ່ບໍ່ນັບໜ້າຖືຕາ ແລະກະໝູ່ບໍ່ເຄົາລົບໃນເປັນຫົວໜ້າຄອບຄົວ ໝູ່ບໍ່ຮອດບໍ່ເຖິງເລື່ອງຫຍັງກໍໄດ້ ໝູ່ຂວ້າມໝູ່ແລ່ນກັບ ທັງໆທີ່ເປັນງານໃນຄອບຄົວໂຕເອງ. ນັ້ນແຫຼະ ເຮົາເຮັດເສີຍຢູ່ ເຮົານອນ. ນັ້ນແຫຼະ ຂ້ອຍກໍວ່າຈັ່ງແບບນັ້ນ ໃນຄວາມຮູ້ສຶກຂອງຄົນ ແມ່ນອີ່ຫຼີບໍ່? ຮະ? ເຮົານອນ ໝູ່ກາຍເຮົາ. ແມ່ນອີ່ຫຼີບໍ່ ແບບທີ່ຂ້ອຍເວົ້ານະ? ແມ່ນ ແມ່ນ. ທຸກຄົນໃນໂລກນີ້ ບໍ່ວ່າຊິເປັນໃຜ ຖ້າໝູ່ຂວ້າມໝູ່ກາຍນີ້ ໝູ່ບໍ່ນັບຖືເຮົາ ໝູ່ຊິທຳຕົວເປັນບ້າ ຫຼືວ່າທຳຕົວເປັນຄົນບໍ່ເຕັມໄປເລີຍ. ຢ່າມັນ ຮູ້ໝົດທຸກສິ່ງທຸກຢ່າງ ຢ່າຄິດວ່າເຮົາບໍ່ຈັກ. ເຮົາກໍຮຽນຈົບ 1 ມໍ 2. ເຈົ້ານະຢາກໃຫ້ເປັນແບບນີ້ເນາະ ຄວາມໝາຍແບບວ່າເຮັດງານນະ ເຮັດໃຫ້ ງານໃຫ້ເມຍເຈົ້າ ມີຫຍັງກໍຕ້ອງມາສື່ສານກັບເຈົ້າ ມາສື່ ມາຖາມເຮົາແດ່ ມາລົມກັນ ຊິເອົາເຮັດແບບໃດ ເຮັດແບບໃດ. ເວລາເຮົາຖາມແລ້ວ ເຮົາຖາມແລ້ວ ມີແຕ່ວ່າ ນີ້ຫຍັງ ຄືຫຼາຍແທ້ນີ້. ນີ້ກໍຄືເຫດຜົນຂອງພໍ່ນ້ອງໝາຍ ພີ່ນ້ອງເອີຍ. ຄືວ່າໜີ້ຫຼາຍແທ້ ໜີ້ກໍຄືວ່າເງິນຄຳເພິ່ນເປັນຜູ້ອອກ ຜູ້ໃຫຍ່ເພິ່ນເປັນຜູ້ເຮັດໃຫ້ ຄືເຂົາເວົ້າວຽງ ເຂົາບໍ່ໄດ້ປະຕິເສດເພິ່ນດອກ ເພິ່ນກໍ ລາວແລ່ນຫັ້ນແລ່ນນີ້ ລາວຊື້ຫັ້ນຊື້ນີ້ ຂອງຢູ່ຂອງກິນ ອັນນັ້ນອັນນີ້ ເຮົາກໍບໍ່ໄດ້ອັນໃດ ເຮົາບໍ່ໄດ້ປັດອອກເດ້ ເຮົາກໍຮູ້ຈັກຢູ່ ທັງພໍ່ແລະແມ່ ເຮົາກໍຮູ້ຈັກ ເຮົາບໍ່ຮູ້ຈັກ. ເຮີ້ຍ ເຈົ້າລະນ້ອຍໃຈ. ເງິນ 10 ພັນກີບເຮົາກໍເອົາໄດ້ດຽວນີ້ ຄັນໄດ້ບອກເຮົານີ້ ເຮົາລະນ້ອຍໃຈແບບນີ້ ໝູ່ບໍ່ເວົ້າໃຫ້ເຮົາ ມີແຕ່ວ່າໜີ້ ໜີ້ ຄັນໜີ້ໃສອີກ ຄັນບໍ່ພໍເຮົາຊິຂາຍນາເຮົາມາຊື້ນີ້ ໄປຈ່າຍໃຫ້ນີ້ ມັນໜີ້ຫຍັງອີກ ໜີ້ມັນຄືຫຼາຍແທ້ໜີ້. ໜີ້ຫຍັງເຈົ້າກໍບໍ່ໄດ້ຮູ້. ເຮົາບໍ່ຈັກ ໂຍ ເຮົາເວົ້າດີເດ້. ນີ້ນະພີ່ນ້ອງ ເຫດຜົນຂອງພໍ່ນ້ອງໝາຍກໍຄື ຄວາມໝາຍຂອງ ວ່າໜີ້ ໜີ້ຫຍັງຄືຫຼາຍແທ້ໜີ້. ຄວາມໝາຍຂອງພໍ່ນ້ອງໝາຍເວົ້ານີ້ ທັງໆທີ່ໂຕລາວເອງເປັນຫົວໜ້າຄອບຄົວ ແລ້ວກໍເປັນຄົນໃນຄອບຄົວ ເປັນເຈົ້າຂອງງານ ເວົ້າງ່າຍໆຊະ ເຈົ້າຂອງງານກໍ ເປັນເຈົ້າຂອງຄອບຄົວ ເຈົ້າຂອງຄອບຄົວ ແຕ່ວ່າເຂົາເປັນຜູ້ເຮັດ ເຂົາເປັນຜູ້ເຮັດຢູ່ ແຕ່ວ່າເຮັດຫັ້ນເຮັດນີ້ແຫຼະ ບໍ່ປຶກສາເຈົ້າ ບໍ່ຖາມເຈົ້າ ບໍ່ຖາມ ເຂົາເຮັດ ແລ່ນກາຍໄປເລີຍ ກາຍໄປເລີຍ ຄືເຈົ້ານະບໍ່ມີຕົວຕົນໃນໂລກ ບໍ່ມີຕົວຕົນໃນໂລກນີ້ ເຈົ້າລະນ້ອຍໃຈ ນ້ອຍໃຈ ທຳຕົວແບບ ເຮັດຄືຄົນຜີບ້າ ເຮັດຄືຄົນຜີບ້າໄປເລີຍ ທັງໆທີ່ເຈົ້າກໍຮູ້ຄວາມຄົນຢູ່ ໂຍ ໃຜຊິບໍ່ຈັກ ຂ້ອຍຈະກໍ ນີ້ແຫຼະພີ່ນ້ອງ ເຫດຜົນອາດຊິຊັດເຈນບາດນີ້ເນາະ ສາເຫດທີ່ ໝູ່ບໍ່ປຶກສາເຮົາ ຄັນວ່າຜູ້ລູກກໍ ມີແຕ່ ພໍ່ນ້ອງໝາຍເປັນແບບນີ້ ເຮົາກໍມີຢູ່ດອກ ເງິນກໍບໍ່ຫຼາຍດອກ ແສນສອງແສນນັ້ນແລ້ວ ພໍໄດ້ຊື້ຫັ້ນຊື້ນີ້ແຫຼະ ຊື້ທູບຊື້ທຽນແຫຼະ ເງິນຫຼາຍກໍບໍ່ຫຼາຍດອກ ບໍ່ມີເງິນ ເຮົາກໍທຸກຍາກ ຄັນເພິ່ນກໍບໍ່ເຮັດໃຫ້ເນາະ ບຸນກໍດີ ອັນນີ້ກໍຍໍມືນຳທັງພໍ່ແລະແມ່ແຫຼະ ທັງເພິ່ນຢູ່ທາງສະຫະລັດອາເມລິກາ ເພິ່ນເຮັດວຽກນຳເມຍເຮົາ ເຮົາກໍຂໍຂອບບຸນຂອບຄຸນເດີ ທັງພໍ່ແລະແມ່ ທັງເຮັດບຸນແກ່ເຂົ້າຂອງແມ່ນ້ອງໝາຍ ມັນແລ້ວມັນທົ່ວແລ້ວກໍ ອັນນີ້ເຮົາກໍສົນໃຈໂຕນີ້ ບໍ່ ສົນໃຈຢາກຮູ້ ສົນໃຈ ເຮົາຢາກຮູ້ຈັກ ໝູ່ບໍ່ບອກເຮົາ ອັນນີ້ກໍພໍ່ແລະແມ່ເພິ່ນເປັນຜູ້ເຮັດ ເພິ່ນຊື້ມາກອງບຸນນີ້ມັນບໍ່ທຳມະດາເດ້ ເກືອບ 10,000 ບາດພຸ້ນໃດ໋ ກອງບຸນນີ້ກໍກອງຄົບໝົດ ຢ່າງນີ້ມັນມີສັງ ມີສັງຄົບຈົນໝົດ ເຮົາກໍເບິ່ງຈົນ ເຮົາກວດຈົນເບິ່ງຈົນໝົດ. ກອງບຸນມັນແລ້ວແຕ່ ກອງ 4,000 5,000 ກໍມີ 10,000 ກໍມີ 20,000 ກໍມີ 30,000 ກໍມີ. ເຮົາກໍສາທຸ ຄືສາທຸ ຂ້ອຍເຮັດບຸນຫານ້ອງຂ້ອຍຕອນນັ້ນ ນ້ອງຜູ້ຕິດຕາມລາຍການຕາຍກໍ 20,000 20,000 ປາຍ ກອງບຸນ ສາທຸສາທຸແຫຼະ ມັນມີແລ້ວແຕ່ຊິໃຫ້ເລືອກ. ຂອບຄຸນ ຂອບຄຸນນຳເພິ່ນ ນຳພໍ່ແລະແມ່ ເພິ່ນທັງຢູ່ສະຫະລັດອາເມລິກາ ຂອບຄຸນ ຂອບຄຸນ ຂອບຄຸນທາງກາງນ້ອງໝາຍອີກ ແລ້ວກໍອັນນັ້ນກໍຕ່າງຫາກມັນ ໃຫ້ມັນເຮັດເອງມັນນະ ເຮົາກໍຢູ່ແຕ່ເຮົາ ເຮົາກໍຢູ່ແຕ່ເຮົາ ເຂົາກໍຢູ່ແຕ່ເຂົາ ເຮົາກໍຢູ່ນຳລູກເຮົາແຫຼະ ຢູ່ເຮືອນ ມີເງິນມີຄຳຫາຕີພ້າຕີມີດຂາຍ ຢູ່ນຳລູກ ເຂົ້າລາວຊາວກາວມີກໍຄົ້ນຄວ້າ ໄປຫາຂໍກິນ. ເງິນກະນ້ອງໝາຍເພິ່ນກໍຮູ້ຢູ່ດອກ. ມັນຮູ້ຈັກຈົນໝົດ ມັນຮູ້ໝົດ. ຮູ້ ຮູ້ ມັນຮູ້ໝົດ. ເພິ່ນກໍປຶກສານ້ອງໝາຍນະ ເວົ້າກັບງານ ແຕ່ວ່າມັນບໍ່ບອກພໍ່ ພໍ່ມັນກໍບໍ່ບອກອີກ ມັນຮ້າຍພໍ່ຊ້ຳ. ຮ້າຍພໍ່ກິນເຫຼົ້າເດີ. ຮ້າຍກໍຮ້າຍ ກໍພໍ່ກໍບໍ່ຈັກຄວາມ ແມ່ນພໍ່ບໍ່ຈັກ ພໍ່ຮູ້. ເຈົ້າໄດ້ອ່ານຄອມເມັນບໍ່ ເຈົ້າຈັ່ງ ໂອ້ ຂ້ອຍອ່ານຮູ້ຈັກໝົດ ພວກໃດດ່າຂ້ອຍ ຂ້ອຍຮູ້ໝົດ ເຂົາດ່າຂ້ອຍນຳພວກ FC ອັນນີ້ສາທຸສາທານແຫຼະເດີ FC ແຕ່ລະຄົນ ຄັນວ່າຄອມເມັນມາ ຄັນຢາກດ່າພໍ່ນ້ອງໝາຍດ່າໂລດ ພໍ່ນ້ອງໝາຍກໍນິໄສແບບນີ້ແຫຼະ ແຕ່ວ່າພໍ່ນ້ອງໝາຍບໍ່ໄດ້ເສຍຄົນນະ ພໍ່ນ້ອງໝາຍບໍ່ໄດ້ເສຍຄົນ ນິໄສພໍ່ນ້ອງໝາຍແບບນີ້ ແຕ່ວ່າພໍ່ນ້ອງໝາຍຢາກຮ້າຍ ຢາກຮ້າຍ ເພາະວ່າເຂົາບໍ່ບອກ ສາເຫດນະ. ສາເຫດມັນ ແຕ່ວ່າຄືຜ່ານມາກໍ FC ກໍ ໂອ້ ກ້ອງລົ້ມອີກແລ້ວ. ລົມເນາະ. ມັນລົມ ເອັຟຊີແຕ່ລະຄົນກະ ໂອ້ ພໍ່ນ້ອງໝາງ ເສຍຢ່າງໜຶ່ງ ເຈົ້ານະ ຂ້ອຍຊິເວົ້າ ເສຍຫວ່າງກິນເຫຼົ້ານີ້ລະ ຂ້ອຍເວົ້າຕົງໆ ແບບບໍ່ຢ້ານເຈົ້າຄຽດເລີຍ ຖ້າເຈົ້າຢຸດເຫຼົ້ານີ້ ຜູ້ຄົນນີ້ຊິນັບໜ້າຖືຕາກັນຫຼາຍ. ຂ້ອຍຄຽດ ຂ້ອຍຄຽດໂຕນີ້ແຫຼະ ຂ້ອຍກໍ ຂ້ອຍຜ່ານມາ ຂ້ອຍເສຍໃຈແຮງ ບ່າວບອດ ຂ້ອຍ ນີ້ເຫັນບໍ່ ຂ້ອຍຖາມວ່າ ຂ້ອຍຢາກເຈີເຈົ້າຢູ່ ຂ້ອຍ ເອື້ອຍລຸງຈານເນາະ ເອື້ອຍລຸງຈານ ເອື້ອຍທ່ານໝໍ ຂ້ອຍບອກວ່າ ຂ້ອຍຢາກເຈີບ່າວບອດຢູ່. ເຈີຂ້ອຍເຮັດຫຍັງນະ? ຂ້ອຍຢາກຖາມ ຢາກຖາມເລື່ອງໃດ? ຂ້ອຍມີ ຂ້ອຍຢາກເວົ້າ ເວົ້ານຳເຈົ້າ. ເວົ້າດູຫາ. ຮະ? ເພາະວ່າເຈົ້າມັນຄົນເວົ້າງ່າຍເດ້ ເວົ້າງ່າຍເດ້ເຈົ້າ. ເວົ້າງ່າຍກໍໄດ້ ຂ້ອຍກໍໄດ້ ຖ່າຍຕາມທີ່ເຫັນຕາມທີ່ຮູ້ໄດ້ຂ້ອຍ ແລ້ວກໍບໍ່ຜິດພຸ້ນຜິດພີ້ໄດ້ຂ້ອຍ ບໍ່ໝາຍ ລົມແຮງເນາະ. ທາງທີ່ດີລະ ເຈົ້ານະ ລອງເລີກເຫຼົ້າເບິ່ງ ພໍ່ນ້ອງໝາຍ ແນວໃດກໍໄດ້ ຄັນລອງເລີກເຫຼົ້າແລ້ວ ຜູ້ຄົນກໍອາດຊິນັບໜ້າຖືຕາ ຜູ້ຄົນກໍຊິເຄົາລົບນັບຖືເຮົາໃນໂຕທີ່ເຮົາເປັນເຮົາ. ເຈົ້າຄຽດແລ້ວໄປກິນເຫຼົ້າແລ້ວມັນຊິຊ່ອຍຫຍັງ ຂ້ອຍວ່າ ຊ່ອຍເຮັດໃຫ້ໝູ່ດ່າຊື່ໆແຫຼະ. ເອີ ກໍຢ່າເຂົາ ເຂົາດ່າ ເອັຟຊີ ຢາກເພິ່ນຈະດ່າກໍດ່າ ຢູ່ນຳລູກຂ້ອຍ ຫາກິນຕາມພາສາຂ້ອຍ. ອັນນີ້ກໍຂ້ອຍກໍສາທຸສາທາແຫຼະ ຄັນເພິ່ນດ່າກໍໃຫ້ເພິ່ນດ່າ ພໍ່ແລະແມ່ເພິ່ນກໍ ຄັນເພິ່ນເຮັດຫັ້ນເຮັດນີ້ໃຫ້ກໍ ເຮົາກໍຂອບຄຸນນຳເພິ່ນແຫຼະ. ເອັຟຊີເພິ່ນດ່າເຮົາ ເຂົາດ່າເຮົາຫຼາຍຄົນແຫຼະ ເຮົາກໍເຫັນແຫຼະ ໂທລະສັບເຮົາກໍມີ ໂຕນີ້ມັນຕາຍແລ້ວ ໜ້າຈໍແຕກ ບັກນີ້ເຮັດໜ້າຈໍມັນແຕກ ເບິ່ງບໍ່ໄດ້ລະ. ພ້າກໍບໍ່ໄດ້ຕີຫຼາຍເດືອນແລ້ວນີ້ເນາະ. ບໍ່ຫຼາຍເດືອນດອກ ເດືອນດຽວບໍ່ໄດ້ຕີ. ບໍ່ໄດ້ຕີເລີຍ. ກໍເປັນປົວ ເຮົາເປັນປົວເຮົາກໍເຊົາ. ຊ່ວງໜຶ່ງເປັນປົວເຮົາມຶນແຂ້ງມຶນຂາເຮົາ ມຶນແຂ້ງມຶນຂາ ເປັນປົວສັກຢາໝົດ 600,000 ບາດນະ ຕອນນັ້ນກໍຄັນເປັນເງິນໄທ. ເຈັບ. ເຈົ້າກໍແຕ່ແລ້ວງານນີ້ ເຈົ້າໄປຕັກບາດຢູ່ບໍ່ມື້ນະ? ເຮົາບໍ່ໄປ. ບໍ່ໄປຊ້ຳ. ເຮົາບໍ່ໄປ. ຄຽດຈົນບໍ່ໄປຕັກບາດ. ເຮົາບໍ່ໄປ ໃຫ້ລູກເຮົາໄປ. ສາເຫດທີ່ບໍ່ໄປຕັກບາດນະ ຍ້ອນຄຽດ. ເຮົາຄຽດ ເຮົາຢາກຫາແລ້ວເຮົາບໍ່ໄປ. ບັດນີ້ລະໃສ່ບາດ ບັດນີ້ລະເຮົາຊິ ບັດນີ້ລະເທື່ອໜ້າເຮົາກໍຊິໄປເນາະ ໄປບໍລິການເມຍເຮົາ ເພາະວ່າເຮົາບໍ່ໄດ້ລືມເມຍເຮົາ ຈະໄດ້ບຸນໃຫຍ່ອີກ 12 ຄ່ຳ ເຮົາເຮັດໂຕນີ້